ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຮົາທຸກຜູ້ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມາພົບມາພໍ້ກັບພີ່ນ້ອງ ຮອບມື້ນີ້ແພງກະມາຈູດສວນສາລີເຂົ້າໂພດພີ່ນ້ອງ. ແພງກະຈະມາຈູດສວນ ເພາະວ່າແພງກະໄດ້ຕັດມາ 4-5 ມື້ແລ້ວເນາະ, ເພາະວ່າຊ່ວງນີ້ກະ ຄັນເຮົາຈະປະດົນກະບໍ່ໄດ້ພີ່ນ້ອງ ເນື່ອງຈາກຝົນເລີ່ມຕົກແລ້ວ, ເພາະວ່າຊ່ວງນີ້ກະເລີ່ມກ້າວເຂົ້າສູ່ຊ່ວງລະດູຝົນກັນແລ້ວ. ເພາະສະນັ້ນເນາະ ເຮົາກະຈະພາພີ່ນ້ອງເຮົາໄປຈູດໄປເບິ່ງນຳກັນເນາະ. ອັນນີ້ກະຄືເປັນໄມ້ອອຍໄຟພີ່ນ້ອງ ທີ່ເຮົາໃສ່ໄມ້ທີ່ວ່າແຫ້ງ ແລ້ວກະເຮົາກະຊິໃສ່ໃນການຈູດສວນພີ່ນ້ອງ. ເອົາເປັນວ່າຈະເປັນຈັ່ງໃດກະໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະເລີ່ມທີ່ຈະວ່າຈະຈູດກັນແລ້ວພີ່ນ້ອງນີ້. ອັນນີ້ກະຄືເປັນໄມ້ທີ່ວ່າເຮົາໃສ່ຕໍ່ໄຟພີ່ນ້ອງ ທີ່ວ່າຈະຈູດສວນໃນມື້ນີ້ເນາະພີ່ນ້ອງ. ເຮົາກະຈູດຫຼາຍບ່ອນແລ້ວເນາະ ແຕ່ວ່າມັນບໍ່ໄໝ້ພີ່ນ້ອງເນາະ ເນື່ອງຈາກມີຝົນຕົກກັນແລ້ວພີ່ນ້ອງເນາະ. ເຮົາກະໄປເລາະຈູດແຕ່ວ່າບ່ອນທີ່ວ່າໄມ້ມັນໃຫຍ່ເນາະພີ່ນ້ອງ, ບ່ອນໄມ້ມັນບາງມັນນ້ອຍ ເຮົາກະຈະບໍ່ໄດ້ຈູດເນາະ, ເພາະວ່າເຮົາຈູດມັນກະບໍ່ໄໝ້ແລ້ວພີ່ນ້ອງ. ເຮົາກະຈຳເປັນເນາະ ຕໍ່ໄປເຮົາກະຈະມີແຕ່ປູກສາລີຫັ້ນແຫຼະພີ່ນ້ອງ. ເຮົາກະຈະໃສ່ຢາຂ້າຫຍ້າເນາະ ໄປສີດຢາຂ້າຫຍ້າເພື່ອໃຫ້ມັນຕາຍ ຫຍ້າມັນແຫ້ວມັນຕາຍ. ເຮົາກໍຈະໄດ້ທຳການປູກສາລີເຂົ້າໂພດຂອງເຮົາພີ່ນ້ອງ. ຄັນວ່າເຮົາຈະໃຫ້ປະດົນກະບໍ່ໄດ້ ເພາະວ່າຍາມນີ້ກະຄືເປັນຍາມທີ່ວ່າເຮົາກ້າວເຂົ້າສູ່ການປູກສາລີເຂົ້າໂພດກັນແລ້ວພີ່ນ້ອງ. ເພາະວ່າບາງຄອບຄົວບາງບ່ອນຂອງບ່າວແພງກະຄືກັນພີ່ນ້ອງ ກະໄດ້ປູກໄປແລ້ວບ່ອນໜຶ່ງ ກະຍັງອີກບ່ອນໜຶ່ງ ເຮົາກະກຳລັງຈູດຢູ່ເນາະ. ອີກ 2-3 ມື້ກະຈະໄດ້ກັບມາສີດຢາຂ້າຫຍ້າພີ່ນ້ອງ. ຫຼັງຈາກສີດຢາຂ້າຫຍ້າແລ້ວ ກະຈະທຳການປູກສາລີພີ່ນ້ອງ. ຕໍ່ໄປນີ້ພີ່ນ້ອງ ເຮົາກໍຈະໄປເລາະຈູດເນາະພີ່ນ້ອງ, ບ່ອນທີ່ວ່າຫຍ້າມັນໜາ ມັນຈະເປັນໄປໄດ້ທີ່ວ່າມັນຈະໄໝ້ເນາະພີ່ນ້ອງ. ບ່ອນທີ່ວ່າມັນບໍ່ໄໝ້ ເຮົາກະຊິບໍ່ຈູດເນາະພີ່ນ້ອງ. ເຮົາປະຈັ່ງຊີ້ເພື່ອເປັນຝຸ່ນ ເວລາເຮົາປູກສາລີມັນກະຈະງາມເນາະພີ່ນ້ອງ, ເພື່ອບົ່ມຝຸ່ນໄວ້ພີ່ນ້ອງ. ການດຳລົງຊີວິດຂອງເຮົາແຕ່ລະມື້ແຕ່ລະວັນກະມີແຕ່ໄປສວນພີ່ນ້ອງເອີຍ, ບໍ່ໄດ້ພັກບໍ່ໄດ້ເຊົາ ທຸກມື້ທຸກວັນກະເຮັດແຕ່ໄຮ່ເຮັດແຕ່ສວນພີ່ນ້ອງ. ຍາມນີ້ກະຄືຍາມຂຸ້ນຂ້ຽວທຳການຜະລິດ, ຄັນເຮົາຈະປະມື້ໜຶ່ງກະ ຄົນອື່ນກະຊິໄປໄກແລ້ວພີ່ນ້ອງ. ເຮົາຈຳເປັນຕ້ອງໄດ້ເຮັດໃຫ້ມັນທັນກັບຄອບຄົວອື່ນພີ່ນ້ອງ. ຕອນນີ້ແດດກະເລີ່ມອອກມາກັນແລ້ວພີ່ນ້ອງ, ແຕ່ວ່າເຮົາຈູດມັນບໍ່ໄໝ້ເນາະ, ບໍ່ໄໝ້ດີປານໃດພີ່ນ້ອງ, ບໍ່ຄືສວນນັ້ນເນາະ. ສວນນັ້ນກະໄໝ້ດີຢູ່ ແຕ່ວ່າອັນນີ້ມັນບໍ່ຄ່ອຍມີຫຍ້າພີ່ນ້ອງ, ເພາະວ່າຊ່ວງນີ້ ຊ່ວງຜ່ານມາເນາະ ເຂົາເຈົ້າປ່ອຍຄວາຍປ່ອຍງົວມາກິນຫຍ້າ, ບໍ່ມີຫຍ້າທີ່ວ່າມັນຈະໄໝ້ຫັ້ນນະ. ຢູ່ຟາກລຸ່ມພີ່ນ້ອງ ກະຍັງມີຄວາຍຂອງພໍ່ເຖົ້າແມ່ເຖົ້າພີ່ນ້ອງ. ນີ້ເຂົາເຈົ້າບອກໃຫ້ແພງກັບເມຍມາເບິ່ງມາລ້ຽງຮັກສາເນາະພີ່ນ້ອງ, ມາຊ່ວຍປ່ອຍໃຫ້ມັນກິນຫຍ້າ. ກະມີ 10 ປາຍໂຕເນາະ, ແຕ່ວ່າເຮົາໄດ້ມັດໄວ້ແຕ່ສາມໂຕທີ່ວ່າເປັນໂຕແມ່ພີ່ນ້ອງ. ພວກອັນໂຕນ້ອຍເນາະ ໂຕຜູ້ ໂຕພວກອັນຄວາຍໂຕນ້ອຍຫັ້ນນະ ເຮົາກະບໍ່ໄດ້ມັດໄວ້ພີ່ນ້ອງ, ມີແຕ່ເຮົາປ່ອຍ ເຮົາມັດແຕ່ໂຕໃຫຍ່ ເພື່ອບໍ່ໃຫ້ມັນໜີໄປໄກພີ່ນ້ອງ. ຄັນເຮົາມັດແຕ່ໂຕໃຫຍ່ນີ້ເນາະ ມັນກະ ພວກລູກໆຂອງມັນກະບໍ່ໄດ້ໄປໄກດອກພີ່ນ້ອງ, ມັນໄປກິນຫຍ້າ ຮອດເວລາມັນກະກັບມາຫາເປັນຈຸ້ມເປັນຝູງຂອງມັນເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ຫຼັງຈາກທີ່ວ່າແພງຈູດທາງຫຼັງແລ້ວພີ່ນ້ອງເນາະ, ກະບໍ່ໄໝ້ດີປານໃດພີ່ນ້ອງ, ເພາະວ່າມັນບໍ່ມີຫຍ້າແລ້ວ ເນື່ອງຈາກຄວາຍງົວມາຢຽບ ຫຍ້າມັນຕາຍ ມັນມຸ່ນໝົດແລ້ວພີ່ນ້ອງ, ມັນຈູດມັນກະບໍ່ໄດ້ໄໝ້ດີປານໃດ. ແລ້ວກະຕອນນີ້ກະຮອດເວລາຕອນທ່ຽງກັນແລ້ວພີ່ນ້ອງ, ຕ່ວ່າກ່ອນຈະພັກຜ່ອນເນາະ ແພງກໍຈະພາພີ່ນ້ອງເຮົາໄປຊອກເບິ່ງເຫັດພີ່ນ້ອງ ເຫັດຂອນຂາວ ບ່ອນທີ່ແພງເຄີຍເອົາໄລຍະທີ່ຜ່ານມາພີ່ນ້ອງ ວ່າມັນຈະຍັງອອກຄືເກົ່າບໍ່. ແຕ່ວ່າກ່ອນໄປເນາະພີ່ນ້ອງ ກໍຈະໃຫ້ພີ່ນ້ອງເຮົາໄດ້ເບິ່ງສວນພີ່ນ້ອງ ເພາະຫຍ້າມັນບໍ່ໄໝ້ບໍ່ຕາຍຈັກໜ້ອຍເລີຍພີ່ນ້ອງ ນີ້ເປັນຫຍ້າກອງອາຍະຈັ່ງຊີ້ພີ່ນ້ອງ. ມັນໄໝ້ແຕ່ບ່ອນທີ່ເຮົາຈູດພີ່ນ້ອງ ບ່ອນທີ່ວ່າເຮົາບໍ່ໄດ້ຈູດມັນບໍ່ໄດ້ລາມໄປແລ້ວພີ່ນ້ອງ ເນື່ອງຈາກຫຍ້າມັນເລີ່ມປົ່ງໃບຂຽວແລ້ວພີ່ນ້ອງ ເພາະວ່າບ່ອນນີ້ເຮົານານຕັດເກີນໄປພີ່ນ້ອງ ເຮົາປະດົນໂພດເນາະ. ຕອນນີ້ກໍຈະພາພີ່ນ້ອງເຮົາຂ້າມໄປຟາກນັ້ນໄປເບິ່ງເຫັດພີ່ນ້ອງ. ອັນນີ້ກໍຄືຄວາຍທີ່ວ່າພໍ່ເຖົ້າແມ່ເຖົ້າບອກໃຫ້ແພງກັບເມຍມາເບິ່ງມາລ້ຽງເນາະພີ່ນ້ອງ. ເຮົາກໍໄດ້ມັດແຄມນ້ຳພີ່ນ້ອງ ບ່ອນທີ່ວ່າມີຫຍ້າຢູ່ໃນແຄມນ້ຳ. ມັນກິນຫຍ້າແດ່ ແລ້ວກະມັນກະລົງໄປຫຼິ້ນນ້ຳແຖວມໍ່ໆແຖວນີ້ເນາະພີ່ນ້ອງ. ນ້ຳກະນ້ຳນ້ອຍໆພີ່ນ້ອງ. ເຮົາກໍຈະຂ້າມໄປຟາກນັ້ນເນາະພີ່ນ້ອງ. ເປົ້າໝາຍຂອງເຮົາກໍຄືໄປເບິ່ງເຫັດຂອນພີ່ນ້ອງ ວ່າມັນຍັງຈະອອກຄືເກົ່າບໍ່ ຫຼືວ່າບໍ່ອອກ. ເຮົາກໍກຳລັງໄປຫາເປົ້າໝາຍຂອງເຮົາພີ່ນ້ອງ ໄປເບິ່ງເຫັດ ວ່າມັນຊິອອກບໍ່ ຫຼືວ່າບໍ່ມີເນາະ. ປ້າ ພີ່ນ້ອງ ອອກແລ້ວພີ່ນ້ອງ ອອກແລ້ວ ແຕ່ວ່າ ປ້າ ມັນຍັງນ້ອຍບໍ່ພີ່ນ້ອງ. ເຫັດຂອນພີ່ນ້ອງ ວ້າ ມັນຍັງນ້ອຍຢູ່ເນາະພີ່ນ້ອງ. ເບິ່ງຕອນແລງມັນໜ້າຈະໃຫຍ່ຢູ່ພີ່ນ້ອງ. ຍັງນ້ອຍຍັງອ່ອນຢູ່ພີ່ນ້ອງ. ມັນອອກຫຼາຍຢູ່ ແຕ່ວ່າມັນຍັງບໍ່ທັນໃຫຍ່ເທື່ອເນາະພີ່ນ້ອງ. ງາມໆຂາວໆເນາະພີ່ນ້ອງ ເຫັດຈາກທຳມະຊາດພີ່ນ້ອງ. ເຮົາຈະປະນີ້ກ່ອນເນາະພີ່ນ້ອງ ຕອນແລງ ກ່ອນກັບບ້ານເຮົາກໍຈະລົງໄປເອົາອີກພີ່ນ້ອງ. ປະໃຫ້ມັນໃຫຍ່ກ່ອນ ເພາະວ່າເຫັດເນາະ ກໍຄືທີ່ພີ່ນ້ອງເຮົາເຄີຍຮູ້ ມັນໃຫຍ່ໄວພິລຶກພີ່ນ້ອງ. ຕອນເຊົ້າເຮົາເບິ່ງຍັງນ້ອຍເນາະ ບັດຕອນແລງມາກະເລີ່ມໃຫຍ່ກັນແລ້ວພີ່ນ້ອງ. ເອົາໄວ້ແກງມື້ແລງເນາະພີ່ນ້ອງ. ແຖວນີ້ກໍມີຄືກັນພີ່ນ້ອງ. ເປັນວ່າຕອນນີ້ເນາະ ເຮົາກໍຈະກັບໄປພັກຜ່ອນ ແຕ່ງຢູ່ຄົວກິນກ່ອນເນາະ. ຫຼັງຈາກນັ້ນເຮົາຈຶ່ງໄປເຮັດວຽກຂອງເຮົາຕໍ່ເນາະ. ຫຼັງຈາກເຮັດວຽກແລ້ວ ຕອນແລງກ່ອນກັບບ້ານ ເຮົາກໍຈະພາພີ່ນ້ອງເຮົາລົງໄປເກັບເຫັດພີ່ນ້ອງ. ເສັ້ນທາງທີ່ວ່າເຮົາຈະກັບໄປພັກຜ່ອນ ແຕ່ງຢູ່ຄົວກິນຢູ່ຈຸດເທິງພຸ້ນເນາະພີ່ນ້ອງນີ້. ເຫຼົ່າສາລີບ່ອນທີ່ວ່າມັນຖືກລົມພາຍຸພັດເພໆເນາະ ເຮົາກໍຈະກັບໄປຢູ່ຫັ້ນເນາະພີ່ນ້ອງ ແຕ່ງຢູ່ຄົວກິນຢູ່ຫັ້ນ. ແລ້ວກໍຕອນນີ້ແພງກໍຈະຂ້າມແມ່ນ້ຳພີ່ນ້ອງນີ້ ດ້ວຍຂອນໄມ້ພີ່ນ້ອງນີ້ ຂອນໄມ້ໃຫຍ່ໆສູງໆເນາະ ມັນລົ້ມທັບ ຂ້າມອີກຟາກໜຶ່ງພີ່ນ້ອງ. ຢູ່ລຸ່ມກໍມີເຫັດຄືກັນພີ່ນ້ອງ. ເຮົາຈະລົງໄປຈາກນີ້ເນາະພີ່ນ້ອງ ຖືວ່າຕອນນີ້ເຮົາກໍໄດ້ຂ້າມມາຟາກນີ້ເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງ. ນີ້ເບິ່ງເຫັດ ປ້າ ພີ່ນ້ອງ ສະອອນເນາະພີ່ນ້ອງ ເຫັດຂອນ ເຫັດຂອນຂາວ ອອກຕາມຂອນໄມ້ພີ່ນ້ອງ. ນີ້ເປັນເຫັດທີ່ອອກຈາກທຳມະຊາດ ປອດສານພິດ 100% ພີ່ນ້ອງ. ມັນຍັງອ່ອນຢູ່ເນາະພີ່ນ້ອງ ເບິ່ງຕອນແລງມັນໜ້າຈະໃຫຍ່ແລ້ວ. ກ່ອນເຮົາກັບບ້ານ ເຮົາກໍຈະລົງໄປເກັບເອົາເນາະພີ່ນ້ອງ. ງາມໆຂາວໆຢູ່ພີ່ນ້ອງນີ້. ເຮົາຈະກັບໄປພັກຜ່ອນກ່ອນເນາະພີ່ນ້ອງ ຫຼັງຈາກນັ້ນເຮົາຈະມາເຮັດວຽກຂອງເຮົາຕໍ່. ກັບໄປຢູ່ແຕ່ງຢູ່ຄົວກິນກ່ອນ. ເອົາເນາະພີ່ນ້ອງ ຕອນນີ້ແພງກັບເມຍກໍໄດ້ກັບມາພັກຜ່ອນ ແຕ່ງຢູ່ຄົວກິນເນາະພີ່ນ້ອງ ຢູ່ໃນຖຽງສວນພີ່ນ້ອງ. ຖຽງສວນສະພາບກໍເປ່ເພໝົດແລ້ວພີ່ນ້ອງ ຫຼັງຄາກໍບໍ່ມີແລ້ວ ລົມພັດປິວໄປໝົດພີ່ນ້ອງ ເຫຼືອແຕ່ສັງກະສີທີ່ວ່າມັນຈີກມັນຂາດເປ່ເພ ເຮົາກໍເອົາມາກອງໄວ້ຈັ່ງຊີ້ເນາະພີ່ນ້ອງ. ມັນກະ ຈະໃຊ້ງານບໍ່ໄດ້ແລ້ວເນາະພີ່ນ້ອງ, ມີແຕ່ເຮົາເອົາມາປະໄວ້ເປັນບ່ອນເນາະ. ແລ້ວກະຕອນນີ້ກໍຈະໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນແພງກັບເມຍແຕ່ງກິນເນາະພີ່ນ້ອງ ວ່າຈະເປັນຈັ່ງໃດ ກະເບິ່ງກັນເລີຍພີ່ນ້ອງ. ບ່ອນນີ້ເນາະພີ່ນ້ອງ ກໍຄືເປັນບ່ອນແຕ່ງຢູ່ຄົວກິນພີ່ນ້ອງ. ເຮົາມາໄຮ່ມາສວນກໍຕ້ອງໄດ້ແຕ່ງຢູ່ຄົວກິນແບບບ້ານໆ ພີ່ນ້ອງ. ວິຖີຊີວິດຂອງຄົນທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ ກໍຕ້ອງໄດ້ໃຊ້ຟືນໃຊ້ໄຟແບບທຳມະຊາດບ້ານເຮົາພີ່ນ້ອງ. ອີກບໍ່ດົນເນາະພີ່ນ້ອງ ປະມານ 4-5 ວັນ ເຮົາກໍຈະເລີ່ມສີດຢາຂ້າຫຍ້າ. ຫຼັງຈາກສີດຢາຂ້າຫຍ້າແລ້ວ ເຮົາກໍຈະເລີ່ມປູກສາລີເຂົ້າໂພດພີ່ນ້ອງ. ເພາະວ່າຍາມນີ້ເບິ່ງສະພາບອາກາດກັບຟ້າບົດພີ່ນ້ອງນີ້ ແຕ່ລະມື້ແຕ່ລະວັນກໍມີຝົນຕົກຝົນຝອຍເປັນບາງຈຸດບາງແຫ່ງພີ່ນ້ອງ. ບາງບ່ອນກໍຝົນຕົກ ບາງຈຸດກໍມີແດດພີ່ນ້ອງ, ແຕ່ສ່ວນຫຼາຍກໍມີແຕ່ຝົນພີ່ນ້ອງ. ຝົນຕົກຫັ້ນແຫຼະ ເພາະວ່າຍາມນີ້ກໍຄືເປັນຊ່ວງລະດູຝົນກັນແລ້ວພີ່ນ້ອງ, ກ້າວເຂົ້າສູ່ຊ່ວງລະດູຝົນ. ຟ້າກໍເລີ່ມບົດເລີ່ມຄຶ້ມແຕ່ລະມື້ແຕ່ລະວັນ. ນີ້ ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍກັນແລ້ວເນາະ, ເຮົາກໍຊິທຳການໄປຈູດໄປອະນາໄມສວນຂອງເຮົາຕໍ່ພີ່ນ້ອງ ເພາະວ່າມັນຍັງຫຼາຍຈຸດຢູ່ ຍັງບໍ່ແລ້ວງ່າຍພີ່ນ້ອງ. ເຮົາກໍຈະພະຍາຍາມເຮັດໃຫ້ມັນແລ້ວພາຍໃນມື້ນີ້ເນາະ ເພາະວ່າມື້ອື່ນມື້ຮືເຮົາກໍບໍ່ໄດ້ມີເວລາແລ້ວເນາະ. ເວລາຂອງເຮົາກໍມີແຕ່ມື້ນີ້ ມື້ອື່ນມື້ຮືເຮົາກໍຈະໄປຊ່ວຍພີ່ນ້ອງເຮົາເຮັດວຽກຂອງເຂົາເຈົ້າພີ່ນ້ອງ ເພາະວ່າໄລຍະຜ່ານມາເຂົາເຈົ້າກໍໄດ້ມາຊ່ວຍເຮົາເນາະ, ເຮົາກໍຈະຕ້ອງໄດ້ໄປຊ່ວຍເຂົາ. ແລ້ວກໍຕອນນີ້ເຮົາກໍຈະໄປຈູດນຳກັນເລີຍພີ່ນ້ອງ. ແຖວນີ້ກໍຄືບໍລິເວນທີ່ວ່າເຮົາຈູດແລ້ວພີ່ນ້ອງນີ້ ຈູດເປັນຈຸດເປັນບ່ອນຈັ່ງຊີ້ເນາະ ມັນບໍ່ລາມບໍ່ໄໝ້ໄປຮອດໃສແລ້ວພີ່ນ້ອງ ເພາະວ່າດິນມັນຊຸ່ມແລ້ວພີ່ນ້ອງ ເພາະລະດູຝົນ. ເຮົາກໍໄປເລາະຈູດເປັນຈຸດເປັນຈຸດເອົາ ຈຸດທີ່ວ່າມັນມີໃບຫຍ້າປົກຄຸມເນາະພີ່ນ້ອງ ຫຍ້າແຫ້ງປົກຄຸມ ເຮົາກໍຈະທຳການຈູດບ່ອນນັ້ນເນາະ. ແລ້ວກໍເຮົາກໍຈະພະຍາຍາມເຮັດໃຫ້ມັນແລ້ວພາຍໃນມື້ນີ້ພີ່ນ້ອງ. ແຕ່ວ່າກ່ອນຈະໄປຈູດ ເຮົາກໍຈະຕໍ່ໄຟກັນກ່ອນພີ່ນ້ອງ. ນີ້ເຮົາຈູດໄວ້ເປັນບ່ອນ ຫຼັງຈາກນັ້ນເຮົາກໍຈະໃຊ້ໄມ້ເນາະ ອ້ອຍໄຟມາຕໍ່ເອົາໄຟບ່ອນນີ້ ແລ້ວກໍໄປຈູດເອົາ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາຕໍ່ໄຟໄດ້ສຳເລັດແລ້ວ ເຮົາກະຈະຂໍເຮັດວຽກຂອງເຮົາກັນກ່ອນເນາະພີ່ນ້ອງ ເພາະວ່າໄລຍະຕໍ່ໄປນີ້ເຮົາກະຈະທ່ຽວຈູດຕອນມັນມີແດດພີ່ນ້ອງ ຢ້ານຝົນຊິຕົກເນາະ. ຫຼັງຈາກນັ້ນຄ່ອຍພົບກັນໃໝ່ໃນຕອນແລງພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະໄດ້ນັ່ງພັກຜ່ອນໜ້ອຍໜຶ່ງ ມາກິນນ້ຳພີ່ນ້ອງ ມາກິນນ້ຳຢູ່ຫ້ວຍພີ່ນ້ອງ. ອາກາດກະໂຄດຮ້ອນເລີຍມື້ນີ້ເນາະ. ຕອນນີ້ເຮົາກໍນັ່ງບ່ອນນ້ຳບໍ່ທີ່ເນາະພີ່ນ້ອງ ບ່ອນທີ່ວ່າເຮົາຈະຕັກກິນເນາະພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ບໍ່ນ້ຳທີ່ວ່າເຮົາຕັກກິນໃນເວລາເຮົາໄປໄຮ່ໄປສວນວ່າຈະເປັນຈັ່ງໃດ ກະໄປເບິ່ງນຳກັນເລີຍພີ່ນ້ອງ. ຢູ່ໃນຟາກນັ້ນພີ່ນ້ອງ ກໍຄືເປັນສວນພີ່ນ້ອງ. ຢູ່ໃກ້ໆພຸ້ນກໍຈະເຫັນຖຽງສວນສາລີເຂົ້າໂພດເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍໄດ້ຍ່າງລົງມາຟາກນີ້ເນາະ ເພື່ອມາຕັກກິນນ້ຳພີ່ນ້ອງນີ້. ນ້ຳກໍບໍ່ນ້ຳນ້ອຍໆເນາະ ແຕ່ວ່າເຢັນດີພີ່ນ້ອງ ເພາະວ່າແຖວນີ້ມັນເປັນປ່າໝາກແໜ່ງນີ້ ປ່າໝາກແໜ່ງທີ່ເຂົາເຈົ້າປູກແຄມນາ ພ້ອມດ້ວຍນ້ຳບໍ່ເຢັນໆພີ່ນ້ອງ. ເຮົາກໍຈະໃຊ້ໃບໄມ້ເນາະ ໃນການຕັກກິນນ້ຳພີ່ນ້ອງ. ເອົາເປັນວ່າຕອນນີ້ກໍຂໍອະນຸຍາດກິນນ້ຳກ່ອນພີ່ນ້ອງ ຫຼັງຈາກນັ້ນກໍຊິໄດ້ກັບມາເຮັດວຽກຕໍ່ພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າແພງກັບເມຍໄດ້ອະນາໄມສວນ ກະຮອດເວລາຕອນແລງກັນແລ້ວພີ່ນ້ອງ. ມັນກະຍັງບໍ່ທັນແລ້ວເທື່ອເນາະ ຍັງເລັກໆນ້ອຍໆເນາະ. ມື້ອື່ນ ຫຼືວ່າມື້ຕໍ່ໆໄປ ເຮົາກະຈະໄດ້ມາຊຳພີ່ນ້ອງໃຫ້ມັນແລ້ວ. ທີ່ຈິງເຮົາກະວ່າຈະໃຫ້ມັນແລ້ວມື້ນີ້ ແຕ່ວ່າມັນຫຼາຍເກີນໄປພີ່ນ້ອງ. ເຮົາກະເຮັດ ບໍ່ແລ້ວ ອີກຢ່າງລົດຂອງເຮົາກະເປ່ເພ ເຮົາກະຊິໄດ້ຍ່າງກັບບ້ານພີ່ນ້ອງ ຍ່າງໄປເອົາກະແຈ ເອົາເຄື່ອງມາປ່ຽນ ແລ້ວກະມື້ອື່ນຈຶ່ງໄດ້ເອົາລົດກັບບ້ານພີ່ນ້ອງ. ມື້ນີ້ເຮົາກະຟ້າວກັບ ຍ້ອນເຮົາຕ້ອງໄດ້ຍ່າງກັບບ້ານ ດ້ວຍໄລຍະທາງທີ່ວ່າໄກສົມຄວນພີ່ນ້ອງ. ກະສຸດທ້າຍພີ່ນ້ອງ ແພງກັບເມຍກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ໄດ້ເຫັນຄລິບວິຖີຊີວິດບ້ານໆຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ແລ້ວກະເຂົ້າໄປກົດໄລກົດແຊ ກົດຕິດຕາມແດ່ເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກັບເມຍກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.